20 ຄູນ 40. ຮຽບຮ້ອຍແລ້ວພີ່ນ້ອງ ໜັງເຂັມກັບສົ້ມຜັກຊີ້ນ ນີ້ກໍ ສະບາຍດີ ສະບາຍດີ ແລະກະສະຫວັດດີທຸກທ່ານທີ່ກຳລັງຮັບເບິ່ງ ຫຼືວ່າຮັບມາຊົມຄລິບຈາກຊ່ອງພູໄທ ອັດສະພອນ. ມື້ນີ້ກະມາໜ້າທົ່ງພີ່ນ້ອງເອີຍ ມາເບິ່ງເຂົາມາໄຖສວນມັນເຮີ ແຕ່ເຊົ້າພຸ້ນລະ ລົດກະຂັດຂ້ອງໜ້ອຍໜຶ່ງ ກະເລີຍດຽວນີ້ກະປະມານ 9 ໂມງແລ້ວພີ່ນ້ອງເອີຍ 9 ໂມງເຄິ່ງລະ ມາກະແຕ່ເຊົ້າພຸ້ນລະ ເພິ່ນລົດຂັດຂ້ອງກະແປງລົດໜ້ອຍໜຶ່ງ ແລ້ວກະມາຕໍ່ພີ່ນ້ອງ. ໄຖນີ້ເຂົາຊິໄດ້ໄຖສອງຮອບພີ່ນ້ອງ ໄຖທຳອິດກະໄຖຄົນໄປເລີຍ ແລ້ວໄຖຂຸດໄປ ແລ້ວກະມາຕີຄູພີ່ນ້ອງ. ດຽວນີ້ກະກຳລັງຕີຄູຢູ່ພີ່ນ້ອງ ຈ້າງກະປະມານລ້ານເອັດພີ່ນ້ອງ ປະມານພັນປາຍ ພັນກວ່າບາດ. ໄປເບິ່ງນຳດຽວພີ່ນ້ອງ. ກຳລັງຕີຄູພີ່ນ້ອງ. ປີນີ້ຊິບໍ່ໄດ້ເຮັດຮອດອັນໂຮມໄມ້ນະ ເພາະວ່າມັນຫງັບປີກາຍ. ມາແລ້ວ. ຕອນນີ້ກໍໄຖຮຽບຮ້ອຍແລ້ວພີ່ນ້ອງເອີຍ ໄຖກະ ຄູກໍມີໄດ້ງາມຄືປີກາຍນີ້ຊ້ຳພີ່ນ້ອງ ມີຄັກຄືປີກາຍນີ້ ເພາະວ່າອັນນີ້ພັດເປັນມືໃໝ່ແດ່ ລາວກໍໄດ້ລົດມາຫັ້ນນະ ລາວກໍຊື້ລົດຟອດມາ. ຄູກະມັນກະບໍ່ໄດ້ເຍີະປານເລີ ກັບຄ່າຈ້າງກະມັນກະຫຼຸດກວ່າປີກາຍນີ້ແດ່ພີ່ນ້ອງ ປີກາຍນີ້ລ້ານເຈັດ ລ້ານແປດ ປີນີ້ຫາລ້ານເອັດ ລ້ານສອງ ປະມານນີ້ພີ່ນ້ອງ. ຕອນນີ້ກະເພນແລ້ວ ຕາເວັນເທງລະ ຫາກິນເຂົ້າກິນນ້ຳກ່ອນບາດນີ້ ມື້ແລງທີ່ວ່າຊິເຮັດໂອ້ຫັ້ນ ບ່ອນມັນ ໂອ້ ມັນສະຫຼຸຢູ່ຫັ້ນລະ ມື້ແລງບໍ່ຊິເຮັດໂອ້ເປັນ ຢ້ານງົວຢ້ານຫຍັງ ຢ້ານງົວຢ້ານຄວາຍເຂົ້າມາຢຽບຄູມັນເຈີນໝົດ. ກິນເຂົ້າກິນນ້ຳກ່ອນ. ໜັງເຂັມ ກຳລັງເຜົາໜັງເຂັມຢູ່ ໄດ້ມີແນວກິນມັນ. 20 ຄູນ 40. ຮຽບຮ້ອຍແລ້ວພີ່ນ້ອງ ໜັງເຂັມກັບສົ້ມຜັກເສັ້ນ ນີ້ກະແຈ່ວ. ມາກິນເຂົ້າເພນນຳເດີພີ່ນ້ອງ. ເມື່ອຍຂ້າງກັນຕາຍ. ຫຼັງຈາກກິນເຂົ້າແລ້ວ ແລ້ວກໍກິນຂອງຫວານເນາະ ບາງທີເນາະ ມະມ່ວງສຸກ ມະມ່ວງກໍເລີ່ມແລ້ວດຽວນີ້ ເລີ່ມສຸກແລ້ວ ແຕ່ກໍຍັງບໍ່ຫຼາຍປານໃດ. ເລິງຄັກຂະໜາດ. ວ່າຊິຫວານກໍບໍ່ຫວານປານໃດ ວ່າຊິສົ້ມກໍບໍ່ສົ້ມປານໃດ ພໍດີກາງ. ຫຼັງຈາກທີ່ເຮົາກິນເຂົ້າກິນນ້ຳແລ້ວ ກໍລົງມາເຕາະລະໂຫພີ່ນ້ອງ ເຕາະຫາໂຫເຊີ ຝັງລະໂຫເຊີ ແລ້ວແລ້ວພີ່ນ້ອງເອີຍ. ສະເພາະໂຕທີ່ມັນສະຫຼຸ ໂຕມັນຫັກນີ້ແຫຼະ ກໍຊິແຫວງເອົາແຕ່ໂຕນີ້. ແຕ່ບາດນີ້ກໍຊິພໍແລ້ວ ກໍຊິເມືອກ່ອນພີ່ນ້ອງເອີຍ. ມື້ໜ້າພຸ້ນລະຈຶ່ງໄດ້ມາປູກ ຖ້າເບິ່ງຝົນ ຖ້າເບິ່ງຝົນກ່ອນພີ່ນ້ອງ. ເພາະວ່າດຽວນີ້ນະມັນແຫ້ງ ດິນກໍແຫ້ງຄັກ ມັນຊິຄັກ ຖ່າຍປະໄວ້ນີ້ພີ່ນ້ອງ. ມາຮອດນີ້ກະຊິຂໍຖ່າຍໃຫ້ພີ່ນ້ອງເບິ່ງຊ່ຳນີ້ພີ່ນ້ອງເອີຍ. ຂໍຂອບໃຈທຸກໆທ່ານທີ່ເຂົ້າມາເບິ່ງຄລິບເຮົາຕັ້ງແຕ່ຕົ້ນຈົນຈົບ ແລ້ວພົບກັນໃໝ່ຄລິບຕໍ່ໄປພີ່ນ້ອງ.